ຫ້າມຕົ້ນ ຫ້າມຕົ້ນ. ເອົາ ຮ້ອງແນວໃດ ເຫັນຮ້ອງຢູ່. ໂອ້ ອອກມາເຂົ້າຫ້ອງນ້ຳທຸກຄົນ. ຂະໜາດອັນມື້ອື່ນເປັນມື້ສຸດທ້າຍ ແຕ່ວ່າມື້ນີ້ເຂົາເຈົ້າກໍເລີ່ມແບບວ່າກຽມເຄື່ອງເມືອແລ້ວນະ ໃນພວກສັດປຸມປອກປຸມເປົາເນາະ ເຫຼືອແຕ່ບາງຮ້ານ. ຢ່າຫາແກ່ນເອົາໄປເຈົ້າເທົ່າໃດ ແກ່ນໜຶ່ງກໍເປັນຫົກແມ່ນບໍ່? ມາສະຫຼຸບຍອດອັນເຄື່ອງ ຕົວໃດກໍບິນເຄື່ອງເຮົາ. ຈະເອົາເບຍໃຫ້ເທື່ອດຽວອະ ເອົາໃຫ້ເທື່ອດຽວ ເອົາເບຍ. ອັນນີ້ແມ່ນຍອດສະຫຼຸບ ເອື້ອຍອູ່ສະຫຼຸບມາ. ເບຍຂ້ອຍໃຫ້ເທື່ອດຽວ ແຕ່ທ່ານ ອັນນີ້ຂອງເອື້ອຍອູ່ເນາະ ຂອງເອື້ອຍອູ່ຈ່າຍໄປ 1,250,000. ອັນນີ້ຂອງຕິກຈ່າຍໄປ 1,374,000. ນີ້ຂອງມີນາຈ່າຍໄປ 50,000 ແລ້ວກໍອັນນີ້ເປັນເຄື່ອງທີ່ໄປເອົາຢູ່ຕະຫຼາດ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລຳຊານເດີ. ມື້ນີ້ມາເປີດຮ້ານທ່າເອື້ອຍອູ່ກັບຄົນລ້າງຖ້ວຍ ແລ້ວກະໄອ້ໂຕ້ຍ ອັນຂົນນ້ຳດື່ມມາ. ເມື່ອກີ້ໄອ້ໂຕ້ຍໄປຂົນນ້ຳ ອັນນ້ຳໃຊ້ ຂົນນ້ຳໃຊ້ມາສອງຖັງ ແລ້ວກະເອົານ້ຳດື່ມມາອີກ. ເຂົາເຈົ້າບໍ່ມາສົ່ງນະ ແຕ່ກ່ອນໜ້ານີ້ຫັ້ນມາສົ່ງເດ້ ແຕ່ຊ່ວງນີ້ຊ່ວງໄດ້ຂາຍດີໆນີ້ລະບໍ່ມາ ບໍ່ເຫັນມາສົ່ງເລີຍ. ແລ້ວມັນຍາກ ມັນໄດ້ໄປຂົນເອງ ໄດ້ໄປຊື້ເອງ. ມື້ນີ້ຫັ້ນກະໄດ້ຍິນວ່າຊິມີເຕະບານບໍ ເຕະບານກັບແຂ່ງຕີບຸ້ນນີ້ແຫຼະ. ມື້ວານກັບມື້ກ່ອນແມ່ນຊົນງົວ ຄົນຈະຫຼາຍໆ ຫຼາຍກວ່າແຕ່ລະມື້. ເບິ່ງ ຖ້າເບິ່ງມື້ນີ້ ບໍ່ວ່າມື້ຊົນງົວນະ ມື້ນີ້ ຖ້າເບິ່ງມື້ນີ້ ມື້ນີ້ຄົນຊິຫຼາຍບໍ່ບຸ? ມີຫວາ? ຢ້ານແຕ່ບໍ່ມີ ມີຢູ່. ຊິງອັນນັ້ນກໍເຕະບານນະ ເຂົາເຈົ້າວ່າ ຄືວ່າຊິງແຕ່ມື້ນັ້ນ ແຕ່ບາງຄົນກໍວ່າຊິງມື້ນີ້. ຖ້າເບິ່ງ ເອົ້າ ເຈົ້າວ່າເຂົາເຈົ້າຕີບຸ້ນແມ່ນຜູ້ໃດວ່າ? ຄືວ່າໄປຟັງຄວາມເຫັນວ່າມື້ວານເຂົາເຈົ້າຊິຕີບຸ້ນເດ້ ເຂົາເຈົ້າຍັງມາຂາຍທາງໜ້າ ເນາະ ຄືຊິແມ່ນນີ້. ຍ່າງໄປຖາມລາວເບິ່ງນີ້ ມີບູດອັນ ETL ມາອີກມື້ນີ້ ປ່ຽນກັນກັບໂທລະໂຂງດີບໍ? ແກງຢູ່ນີ້ລະ ຄົນມາປຸ້ມຢູ່ນີ້ລະແມ່ນຫວານ ເນາະ. ທີ່ແລກເຮົາ ອັນທີ່ວ່າຈອງໃນເຕັນນີ້ ເຮົາກໍຍັງວ່າຊິໄດ້ຂາຍເບຍໃຫ້ອັນພວກອັນຕີບຸ້ນນີ້ບໍ ປະມານນີ້ນະ. ແຕ່ວ່າບໍ່ເຫັນເຂົາເຈົ້າຄ່ອຍຕີຫຼາຍປີ ແຕ່ລະປີຫັ້ນຄືວ່າຕີບຸ້ນແຕ່ມື້ໂຍນໝາກຂອນພຸ້ນນະ. ມື້ໜ້າກະ ຜູ້ໃດກະບໍ່ໄດ້ຕື່ນເຊົ້າຫຼາຍມື້ນີ້ນະ. ສອງມື້ຫຼັງຫັ້ນຕື່ນແຕ່ເຊົ້າເລີຍ ຜູ້ໃດກະກຽມເຄື່ອງແລ້ວແຕ່ 6 ໂມງ 5 ໂມງ 6 ໂມງພຸ້ນນະ. ແຕ່ວ່າມື້ນີ້ຫັ້ນກະ 7 ໂມງ 8 ໂມງກະເລີ່ມແບບວ່າພາກັນກຽມເຄື່ອງຢູ່. ອ້າວ ນີ້ບໍ່ ຄືບໍ່ລ້າງ ເດັກປີ້ງນະ ລ້າງດີໆ. ນີ້ຄົນລ້າງຖ້ວຍນະ ລ້າງບໍ່ເບິດ ແທບປີ້ງຢູ່ນີ້. ໂອ້ ເຮັດຄືນໄດ້ມື້ວານນີ້ ເຮັດຄືນ. ຂົນນ້ຳໃຊ້ ໄອ້ໂຕ້ຍໄປເອົານ້ຳຢູ່ເຮືອນເນາະ ເອົານ້ຳຢູ່ເຮືອນຕິກນະ ແລ້ວກໍຂົນມາໃສ່ຖັງຢູ່ນີ້ເອົາ ສະບາຍ ເພາະວ່ານ້ຳຢູ່ພີ້ມັນບໍ່ມີທໍ່ ບໍ່ມີທໍ່ແລ້ວມັນອັນຂົນຍາກ ມັນເປີດນ້ຳໃສ່ຍາກ. ກໍເລີຍວ່າຢ້ານມັນຊິເປື່ອຍ ກໍເລີຍບໍ່ໃຫ້ເຂົາມາສົ່ງເອົາ. ວ່າຊິໄປຖ້າເອົາຜ້າເດ້ ຄິດວ່າຜ້າຊິນັນຊັກແລ້ວ. ໂອ້ ເພິ່ນຊັກມືກັບອີ່ແມ່ ບຸລົດຖູໆ ວ່າ ໂອ້ ແມ່ ເອົາໃສ່ປັດ ໃສ່ຈັກປັດແລ້ວກໍແລ້ວ. ໂອ້ຍ ກໍຝາກລາວໄປໃສ່ຈັກຫັ້ນລະບໍ? ເພິ່ນເອົາມື ເອົາບຸລົດຖູໆໆ ຈຶ່ງມາບອກລາວວ່າໃສ່ຕູ້ປັດມື້ໜຶ່ງກໍໄດ້ແລ້ວ ຟ້າວໄປນະ ບໍ່ຖ້າ ບໍ່ຖ້າຊັກຫຼາຍປານນັ້ນ ເອົາບຸລົດຖູໆໆໆອີກເດ້ ໃຫ້ມັນປັ້ນແຫ້ງແລ້ວກໍໄດ້. ໄດ້ຢູ່ດອກ ວ່າຊິ ປີ້ນຟາກກ່ອນ ບາດນີ້ປີ້ນຟາກກັບເຈີ ເຂົາກິນຕຳ ກິນຕຳແລ້ວມັນ ມັນຊອດແລ້ວມັນເປື້ອນ ປີ້ນຟາກກໍເປື້ອນ ເຂົາ ໂອ້ ບໍ່ໄຫວດອກ ເອົາໄປຊັກຊະວ່າ ເປັນກອງຫຼັງ ເອົາໄປຝາກແມ່ ຫ້າມຕົ້ນ ຫ້າມຕົ້ນ. ເອົາ ຮ້ອງແນວໃດ ເຫັນຮ້ອງຢູ່. ສອງສາມມື້ໄດ້ຄລິບໜຶ່ງ ສອງສາມມື້ໄດ້ຄລິບໜຶ່ງ ສາມມື້ໄດ້ຄລິບໜຶ່ງໃດ ຄລິບໜຶ່ງມີສາມຊຸດເດີ. ສູ້ຊົນເອົາ ມັນບໍ່ທັນນັ້ນຕິເນາະ. ແບບວ່າຊິຖ່າຍກັບກະເທີນ ແລ້ວຟ້າວເຮັດໃຫ້ມັນແລ້ວຊີ້ນະ. ມື້ນີ້ກໍຄົນບໍ່ຫຼາຍ ແລ້ວກໍເອົາ ຖ່າຍກ່ອນ. ຮະ? ຕົ້ນມາບ້ານເມື່ອກີ້ລືມໃຫ້ຕົ້ນໄປເບິ່ງເນາະ ໄປເບິ່ງພິນ. ເບິ່ງຫຍັງ? ພິນ. ຮູ້ເບິ່ງຫວາ? ເຮັດເບິ່ງແນວໃດ? ໄປແລ້ວກໍໄປໃຈ້ ເຫັນຊື່ຕົວເອງແລ້ວກໍຈັບມາຊື່ໂຫຼ ຈ່າຍເງິນ 5,000 ກີບ. ເບິ່ງຢູ່ໃສ? ມັນມີເປັນຊອງຈົດໝາຍມາຫວາ? ດຽວຂຶ້ນໄປນີ້ກໍໄປເບິ່ງ ຊອງຈົດໝາຍ ມາຊອງຈົດໝາຍກໍມີລະຫັດຫົກໂຕເທົ່ານັ້ນ. ໃສ່ລະຫັດຫົກໂຕ ໃສ່ ວ່າຊິໄປຢູ່ ໄປເບິ່ງ ອັນຢູ່ແຖວໃດເຕີຍ ໄປສະນີ? ຢູ່ຫຼັງນັ້ນ ຢູ່ຫຼັງມະຫາໄລ ຫຼັງມະຫາໄລ ໄປສະນີດົງໂດກ. ດຽວຂຶ້ນ ສາມແຍກເລີຍນະ ສາມແຍກທາງລົງປ່າໄມ້ຫັ້ນນະ. ສີເຫຼືອງໆນະ ບ່ອນນັ່ງຖ້າ ບ່ອນເຂົາເຈົ້ານັ່ງຖ້າລົດເມຫັ້ນນະ. ດຽວໄປແລ້ວຊິໄປຊອກເບິ່ງກ່ອນ ເທື່ອໃດລະຫັດມາລະ. ຄວັນ ເພິ່ນປີ້ງປາ ປີ້ງປານິນ ອັນນີ້ຄືກັນ ປີ້ງປານິນກັບປິ່ນ ປິ່ນໄກ່ ປິ່ນເປັດ. ບໍ່ຊິບໍ່ເອົາລະ ນ້ຳກໍໄດ້ ຂຶ້ນມາເອົາຊະ ດຽວ ເອົາໄວ້ສອງຖັງນະ ສົມພໍວ່າເອົາ ຄືວ່າເອົາໄປຖັງໜຶ່ງລະ ອັນ ຄືວ່າບໍ່ເຕັມ. ເອົາໄປຖັງດຽວ ສອງ ເອົາໄປສອງກໍບໍ່ໄດ້ເອົາເຕັມ ເອົາໜ້ອຍດຽວ. ຍັງຊິບອກໃຫ້ເອົາເຈ້ຍ A4 ມານີ້ ຍັງຫວາ ເຫັນແຕ່ຖົງບໍ? ເຈ້ຍ A4 ຍັງນະ ຄືເຫັນແຕ່ຖົງ ຊິມາໃສ່ພາເຂົ້າ ເບຍມີນາ ມີນາເບຍເຮຍ ໃສ່ເບຍຢູ່ ຖົງອື່ນກໍມີ ແລ້ວໄປໄວ້ໃສລະ? ແມ່ນຫຍັງ? ເຈ້ຍ A4 ຊິເອົາມາໃສ່ອັນນີ້ ມີໃສ່ພາເຂົ້າ ແລ້ວກໍຢອງປີ້ງ. ແມ່ນຫຍັງ? ເຮີ້ຍ ຂໍຂວັນກ່ອນ. ເຫັນຊັ້ນບໍ? ເອົາມັນໄປຫຼິ້ນຫວາ? FC ບໍ່ເອົາອີກຕິ ພໍແລ້ວຫວາ? ໄດ້ ຮະ? FC ພໍແລ້ວ ບໍ່ເອົາແລ້ວຫວາ? ອັນຂາຍໂຕນີ້ກ່ອນຊະ ຄັນວ່າອັນນັ້ນໝົດແລ້ວຈຶ່ງໄປເອົາອີກ. ຢາກເອົານ້ຳກ້ອນມາເຕັງອັນນີ້ເນາະ ຖ້າເຂົາມາສົ່ງ. ຈັກໜ້ອຍພຸ້ນຕິບໍ? ຈະອອກເມືອກັນຫວາ? ອູ້ເຮັດນ້ຳເຂົ້າປຸ້ນໄໝຫວາ? ບໍ່ໄດ້ເຮັດຕິ? ບໍ່ເຮັດກໍໄດ້ແຫຼະ ບໍ່ໄດ້ ເຈັບຄໍຢູ່. ບໍ່ຕ້ອງມາດອກຫວາ ຄືຊິບໍ່ມີຫຍັງຫຼາຍ ຫັ້ນແຫຼະ. ມື້ນີ້ມື້ອື່ນກໍ ໂລ 30 ຊີ້ນງົວນີ້ໝົດຊັ້ນບໍ? ຄືວ່າເບິດ ຊື້ແຕ່ຊີ້ນງົວ. ຄືວ່າຊື້ມື້ວານນີ້ເບິດຊິຫວາ? ຜູ້ບອກຊື້ກໍຊື້ ຊື້ລະ. ຄືວ່າເຫັນຫຼາຍຢູ່ກໍ ຫຼືວ່າໝົດ? ຄັນວ່າ ເບິ່ງ ໄດ້ຂາຍເຝີດີເດ້. ໃສ່ ເອົາມາຢອງແຊບ ພາເຂົ້າ ມີແຕ່ກຽມອັນນັ້ນເຮົາແຫຼະ. ມື້ນີ້ກັບມື້ອື່ນກໍຊິບໍ່ມີຄົນຫຼາຍແຫຼະຕິບໍ ເນາະ? ມີຫຼາຍຈັ່ງວ່າກັນໃໝ່. ມື້ອື່ນອາດຈະມີ ແຕ່ວ່າມັນກະບໍ່ຊົນງົວ ຫັ້ນແຫຼະ. ຈັ່ງໃດກໍບໍ່ທໍ່ມື້ຊົນງົວຫັ້ນແຫຼະ. ເວົ້າບໍ່ໄດ້ເດ້ ມື້ສຸດທ້າຍມັນເຂົ້າມາເນາະ. ສຸດທ້າຍເຂົາກໍມາເລາະນັ້ນຊື່ໆແລ້ວ. ຈົບເນາະ ໂຮມຂຶ້ນລົດເນາະ. ມີນາກໍວ່າເຈັບທ້ອງ ປັ່ນທ້ອງ ແຕ່ມື້ຄືນພຸ້ນ ຊິໄປເອໂກເບິ່ງມື້ນີ້. ນ້ຳຕານເມືອເຮືອນລະ. ຢູ່ສວນຢາງ ຢູ່ສວນຢາງຕິ. ໂທຫາລຸນລະ ໄປເຝົ້າຢາງ. ໂອ້ ສະພາບນັ້ນເຝົ້າກໍບໍ່ໄດ້ດອກ ມີແຕ່ໜີເມຍໜີດ່າຊື່. ໜາວແດງໆ ມື້ວານນີ້. ສະພາບນັ້ນກຣີດຢາງບໍ່ໄດ້ດອກ. ດາເຝົ້າຮ້ານ ຖ້າມີນາຕໍ່ອູ້ກໍຄືຈັກຊິມາໄດ້ບໍ່ ເພາະວ່າອູ້ບໍ່ສະບາຍລະ ເຈັບຄໍວ່າຊັ້ນ. ອັນເລີແມ່. ຂາຍເຄື່ອງໄດ້ຂາຍດີນີ້. ພໍໄດ້ຂາຍ ຂາຍແຕ່ມື້ຊົນງົວໜ້ອຍໜຶ່ງຫັ້ນແຫຼະ. ມື້ອື່ນຈະເລີກລະ. ຫັ້ນແຫຼະ ມື້ອື່ນກໍໝົດລະ. ຂາຍຫຍັງ ມື້ອື່ນ ມື້ອື່ນມື້ສຸດທ້າຍລະ. ເອົ້າ ກໍມື້ອື່ນເຂົາໝົດລະກໍຊິໄດ້ໝົດ. ແມ່ນເດີອັນນີ້ນະ. ໝົກປາກັບສຸຜັກ ອີແມ່ກົກ. ໃສ່ໜ້ອຍໜຶ່ງ. ກິນວະ? ກິນ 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 ເຂົ້ານີ້ ເຂົ້າໜຽວຢູ່. ໝົກເຮົາເດີ. ເຂົ້າໄດ້ບັດນີ້. ເຂົ້າເອົາຢູ່ເຮືອນບໍ? ເດ້ ຕິບເຂົ້າບໍ່ເອົາມາ ບໍ່ເອົາໄປ. ບໍ່ໄດ້ເອົາເມືອມື້ວານນີ້. ໝົກເຮົາເດີ. ໝົກ 20 ລະ. 20 ພັນ. ໝົກຫຍັງນະ? ໝົກປາ. ປາ. ເອົາສອງໝົກ. ໝົກດຽວກໍໄດ້ແຫຼະ ເພິ່ນກິນຊື່ເຂົາ. ເຈົ້າກິນຫຍັງ? ບໍ່ຢາກປາ. ເອົາແຕ່ໝົກປາອັນດຽວແລ້ວກໍແລ້ວເອີຍ. ແລ້ວໝົກປານະ. ເຂົາບໍ່ກິນນຳ. ນີ້ເດ້ ມັນຕາຍເລີຍ. ເອົາສົ່ງໃຫ້ລາວກ່ອນດູ ສູນໜຶ່ງ. ຮະ? ເອົາສົ່ງໃຫ້ລາວ ສອງຄົນ. 20 ພັນຫວາ? ຊື້ປາແພງ ຊື້ປາແພງ. ເອົາໝົດນີ້. ເອົາເດີ. ນີ້ໄດ້ຂາຍ ພວກອັນອີດາວເຂົາແຫຼະໄດ້ຂາຍດີ ຈີ່ດາວນະ ຢູ່ໃກ້ອັນໂຮງຊົນງົວນະ. ອູ້ ຫົວປິ່ນຫົວໝູນເນາະ. ມັນຂາຍນ້ຳນະ ສ່ວນຫຼາຍ. ນ້ຳກັບອັນເຝີ ເຂົ້າປຸ້ນ ເຂົ້າປຽກ ເຂົາໄດ້ເຂົ້າດີໆ ຫົວຈົນໝູນເນາະ. ເອົາກໍ ມັນຊິເໝັນຊິໂຕະ. ເອີ ໄປມາ ໄປກິນເລີຍນະ. ກໍໃສ່ຈານ. ເຂົ້າອັນຊື້ມື້ວານນີ້ບໍ່ໄດ້ອຸ່ນເດ້. ໄປຊື້ເຂົ້າ. ເຂົ້າບໍ່ເປັນກິນຕິ. ເອີ ມັນແຂງລະ. ຊິໄປກິນ ບໍ່ມີເຂົ້າ ບໍ່ມີກິນ. ຊື້ມາ ມາເອີຍ. ອະໄລນີ້? ນີ້ ກິນບໍ່ໄດ້ເອົາບໍ່? ຊື້ ຊິເອົາອູ ຊິໄປອາບນ້ຳ ເອົາອູມາ. ເຫັນຕື່ນເດິກຫຼາຍມື້ແລ້ວ ນອນເຕັມທີ່ຊິໄດ້ມື້. ໂອ້ຍ ລັອກໄຟບໍ່ປິດນະ. ເອີ ກະຈັກບໍ່ປິດເນາະ ແຕ່ວ່າເຫຼື້ອມຕາ. ເອົາໜ້ອຍໜຶ່ງກໍພໍແລ້ວ ເອົາສອງ ເອົາອັນ 20 ພັນ ແລ້ວກໍແລ້ວເອີຍ. ເອົາ 20 ພັນກໍພໍດີອີ່ມ ກິນມື້ວານນີ້ ເຫຼືອນີ້ເດ້. ອີຕຸ້ຍຄ່ອຍກິນ. ຊື້ປີ້ງໄກ່ແລ້ວໂຕໜຶ່ງກິນແລ້ວກໍແລ້ວ ເນາະ. ນີ້ເອົາປາໄປພ້ອມຊະ. ເນາະ ກິນໄກ່ລະເນາະ ເອົາເດ້ ປາແລ້ວປາໃຫຍ່ ເບື່ອແລ້ວເນາະປາ. ໂອ້ ກິນແຕ່ນ້ອຍຈົນໃຫຍ່. ກິນເດີນໃຫຍ່ ເວົ້າໃຫ້ເຂົາບໍ່ເຄີຍກິນປາ. ເອົາແບບກິນຕະຫຼອດເກືອບທຸກຄາບແທ້ກໍ. ປາ ກິນປານະ. ຄົນຫາປາເນາະ. ເອີ ກິນປາຊິກິນຫຍັງ? ໂອ້ ມີຫຍັງກິນກໍກິນປາຫັ້ນເດ້. ບໍ່ກິນ ບໍ່ກິນເຂົ້າ. ເອົາ ກໍກິນເຂົ້າກັບປາ. ໝົກປີ້ງ ອັນເດຣູຊາບາປິ. ບໍ່ເອົາໂຕນີ້ໄປໃຫ້ຝາກລາວອຸ່ນເຂົ້ານະ. ອ່ະ ຊອກແນວກິນກ່ອນບາດນີ້. ຖ່ານຕິດແລ້ວບໍ່? ເອົາມາ ເອົາປີ້ງ ເອົາອັນປີ້ງມາອຸ່ນ. ອັນນີ້ກໍຍົກມາໃກ້ເອົາແທ້ວ່າ. ບັນຍາກາດມື້ນີ້ກໍຊິເປັນປະມານນີ້ທຸກຄົນ. ມື້ນີ້ບໍ່ມີຄົນຫຼາຍ ແຕ່ລະມື້ສ່ຳນີ້ລະແມ່ນ ບໍ່ແມ່ນແຕ່ລະມື້ ສອງມື້ຫຼັງນີ້ ມື້ຊົນງົວນະ ສ່ຳນີ້ນີ້ແມ່ນເຕັມອະຍະລະ. ກຽມເຄື່ອງຖ້າ ກໍມີນະ ຊອຍອັນນີ້ໄວ້ ຍໍຂາວກັບໝຶກແດງ. ຄົນຫຼາຍໆ ຈົນວ່າໄດ້ລວກໄວ້. ເບິ່ງແມ່ ຍໍຂາວ ຍັງປະມານ 100 ກວ່າໂລ. ມື້ອື່ນກໍມື້ສຸດທ້າຍລະ ຈະໄດ້ຂາຍເບິດບໍ່? ຊອຍຄ່ະ. ເພາະວ່າມື້ນີ້ຢ້ານຄົນບໍ່ຫຼາຍ ກໍເລີຍບໍ່ຊອຍໄວ້ຫຼາຍ ຊອຍໄວ້ໜ້ອຍໜຶ່ງ. ດຽວເອົາໝຶກແດງມາໃສ່. ໝຶກກອບແມ່ນເຫຼືອສ່ຳນີ້ ອີກບໍ່ຫຼາຍ. ເລີ່ມຄຶກຄັກແລ້ວທຸກຄົນ ເຂົາເຈົ້າຊິມາ ເຂົາເຈົ້າມາອັນຕີບຸນ ຕີບຸນກໍຄື ພາສາໄທແມ່ນຫຍັງວະ? ກິລາເປຕັງຫັ້ນນະ ພາສາໄທເອີ້ນຫຍັງວະ? ໃຄແຕ່ໄດ້ຄົນອັນມາຊ່ວຍ ກໍຄືໄດ້ອັນວ່າມາຊ່ວຍເຮັດເນາະ ເພິ່ນຄ້ຳແອວແລ້ວເດ້ ທັງເຮັດທັງຈົ່ມ. ອອກມາເຂົ້າຫ້ອງນ້ຳທຸກຄົນ. ຂະໜາດອັນມື້ອື່ນເປັນມື້ສຸດທ້າຍ ແຕ່ວ່າມື້ນີ້ເຂົາເຈົ້າກໍເລີ່ມແບບວ່າກຽມເຄື່ອງເມືອແລ້ວນະ ໃນພວກສັດປຸມປອກປຸມເປົ້າເນາະ ເຫຼືອແຕ່ບາງຮ້ານ ກໍຫຼາຍຮ້ານລະທີ່ເຂົາເຈົ້າກຳລັງເລີ່ມແບບວ່າເກັບເຄື່ອງເມືອບ້ານ ເກັບແລ້ວນະ ບໍ່ຄ່ອຍມີຄົນລະເດ. ນີ້ ມື້ອື່ນມີແຕ່ເຕະບານຫວາ ເຂົາເຈົ້າທຳອິດວ່າຊິເຕະມື້ນີ້ຊິງຊະນະເລີດຫັ້ນນະ ແຕ່ວ່າປ່ຽນເປັນມື້ອື່ນ ເຂົາເຈົ້າກໍເລີຍວ່າເກັບເນາະ ມັນບໍ່ຄ່ອຍມີຄົນ ແລ້ວກໍເລີຍວ່າເກັບ. ບໍ່ວ່າຊິເປັນສັດປຸມເປົ້າ ເອົາເບຍອີກ ອາໄສແນວກິນງາມຕິນີ້. ສັດຢູ່ໃສນຸດ? ອັນຄູນຸດ ອັນເຂົາເຈົ້າສັດປຸມເປົ້າເອົາເບຍ ກັບໂຕ້ນກັບໄອ້ໂຕ້ຍມື້ວານນີ້ນະ. ບໍ່ແມ່ນໝົດຍ້ອນພວກນີ້ຫວາເບຍນີ້? ບໍ່ແມ່ນເບຍໝົດຍ້ອນຈຸໂຕຫວາ? ກຳໄລຫຼືຫຼຸບທຶນ? ມື້ວານນີ້ອັນ ຕົ້ນສັດອັນຫຍັງເກາະ ຫ້າປ໋ອງໝົດເທົ່າໃດວະ? 150,000 ຫວາ? 250,000 ຫຼື 150,000 ນີ້ແຫຼະ. ທຶນຕາຍຊິເດີ ຊື້ປ໋ອງ 20,000 ຫ້າປ໋ອງກໍ 100,000 ເອີຍ ຫຼຸບທຶນ. ຄົນບໍ່ໝານນະ ອັນນີ້ນະຊິໝານຢູ່ ອັນນີ້ນະ. ສັດເບຍເບິດລະມາສັດປຸມເປົ້າແມ່ນບໍ່? ສາມລູກ 10,000 ວ້າ ເມົາແລ້ວ ເມົາແລ້ວ ສັດບໍ່ແມ່ນແລ້ວ. ນັ້ນ ນັ້ນເດ້ ປ໋ອງໜຶ່ງ ປ໋ອງໜຶ່ງ 10,000. ເອົານຸດ ເອົາດີເດ້ນຸດ ຢ່າເມົາເດ້ ຢ່າຫົວຫຍອງເດ້. ດີ ປາ ລູກດຽວໄດ້ສອງ ມາຫຼຽນອີກເດ້. ໄດ້ຈັກປ໋ອງເນາະມື້ນີ້? ໂອ້ຍ ເຂົາເຈົ້າລະສັດແບບຖືກເອົາ ຖືກເອົາ ບັດອັນຕົ້ນສັດແມ່ຫັ້ນນະ. ອັນດອກທີສາມມັກບໍ່ຖືກ ຫຼືວ່າດອກທີສອງ ບາງທີກໍບໍ່ຖືກລູກທຳອິດເລີຍ. ຄົນບໍ່ໝານສັດນະ ນີ້ ນີ້ ແຮ່ງເມົາແຮ່ງຖືກວ່າຊັ້ນ. ວ້າຍ ແຄ່ນີ້ກຳລັງເລີ່ມອັນເກັບເຄື່ອງເມືອແລ້ວແມ່ ເຫຼືອແຕ່ຈັກຮ້ານຍັງຢູ່ນະ. ອັນນັ້ນກໍພໍນັ້ນ. ອັນນັ້ນກໍສັດເບົາຄືກັນ ເອົາກະຕຸນທາງນັ້ນນະ ສັດເອົາກະຕຸນ. ໄດ້ຈັກປ໋ອງນຸດ? ສາມປ໋ອງ. ສາມປ໋ອງນີ້ໝົດເທົ່າໃດ? ຮະ? 60 ສາມປ໋ອງ. ເອົ້າ ປ໋ອງ 20,000 ກໍຖືກແລ້ວເດ້ ໄດ້ທຶນຢູ່. ເອົ້າ ແຕ່ບໍ່ແມ່ນປ໋ອງເບຍເດ້ລະ ປ໋ອງນົມ ໃຫ້ລູກໄປໂຮງຮຽນ. ຍັງ ໂຮງຮຽນຍັງບໍ່ທັນເຂົ້າ. ເອົາ ກະດຽວວ່າໄດ້ເບຍ ກະດຽວວ່າໄດ້ເບຍ. ມີເບຍແຕ່ປ໋ອງດຽວ ບໍ່ມີນະ. ກໍເລີຍເອົານົມແທນ ເອົາໄປໃຫ້ລູກ ໄຄແດ່. ໂອ້ ປ໋ອງໜຶ່ງ 20,000 ບໍ່ ສະຫຼຸບວ່າໝົດ 60,000. ປະມານ 10,000 ນີ້ ປະມານ 10,000 ນີ້. ສະແດງວ່າຫຼຸບທຶນພຸ້ນນະ. ທາງນັ້ນກໍທຸກມື້ເລີຍນະ ທາງນັ້ນນະ. ດຽວຊິກັບຮ້ານກ່ອນ. ແກ່ນເອົາໄປເຈົ້າເທົ່າໃດ ແກ່ນໜຶ່ງກໍເປັນຫົກ. ມາສະຫຼຸບຍອດອັນເຄື່ອງ ຕົວໃດກໍບິນເຄື່ອງເຮົາ. ຈະເອົາເບຍໃຫ້ເທື່ອດຽວອະ ເອົາໃຫ້ເທື່ອດຽວ ເອົາເບຍ. ອັນນີ້ແມ່ນຍອດສະຫຼຸບ ເອື້ອຍອູ່ສະຫຼຸບມາ. ເບຍຂ້ອຍໃຫ້ເທື່ອດຽວ. ອັນນີ້ຂອງເອື້ອຍອູ່ເນາະ ຂອງເອື້ອຍອູ່ຈ່າຍໄປ 1,250,000. ອັນນີ້ຂອງຕິກຈ່າຍໄປ 1,374,000. ນີ້ຂອງມີນາຈ່າຍໄປ 50,000 ແລ້ວກະອັນນີ້ເປັນເຄື່ອງທີ່ໄປເອົາຢູ່ຕະຫຼາດ ຖືກ 10 ປາຍລ້ານ 11,463,000. ອັນນີ້ແມ່ນມາ ຄ່າມັດຈຳທີ່ເນາະ 2 ລ້ານ ໃຫຍ່ໆ ສອງແກັດ ພັນຫົກເປົາ ແລ້ວຍັງມີເຄື່ອງອັນໃນຮ້ານເອື້ອຍອູອີກ ປະເພດອັນນ້ຳດື່ມ ນ້ຳຕານ ຖ່ານອີ່ຫຍັງນີ້ເນາະ ຍັງຊິສະຫຼຸບນຳຫຼັງອີກນີ້. ອັນນີ້ສະຫຼຸບແຕ່ເຄື່ອງທີ່ເອົາໄປເອົາຢູ່ຕະຫຼາດກໍຖືກ 10 ປາຍລ້ານລະທຸກຄົນ 11 ລ້ານປາຍລະ. ຖ້າເບິ່ງຕອນແລງ ຫຼືວ່າມື້ອື່ນນີ້ເນາະ ຄັນວ່າທັນຕອນແລງ ເອື້ອຍອູຊິສະຫຼຸບມາເລີຍ ບໍ່ຊັ້ນກໍໜ້າຈະເປັນມື້ອື່ນ ວ່າທັງໝົດອັນທີ່ເຮົາລົງທຶນໄປລະ ໄດ້ເທົ່າໃດແດ່ ກຳໄລ ທຶນ. ຕອນນີ້ສະຫຼຸບຄ່າວໆກໍຖືກ 10 ປາຍລ້ານລະ 10 ກວ່າລ້ານກີບ. ອັນນີ້ແມ່ນພວກເຂົາເຈົ້າມາຕີບຸນ ມື້ນີ້ເປັນມື້ສຸດທ້າຍ. ຕອນແລງພຸ້ນແຫຼະ ເຂົາເຈົ້າອັນເຕະບານ ເພິ່ນຈຶ່ງຊິມີຄົນນີ້ ຂາຍຊ້ຳຕື່ມຕອນແລງເນາະ. ແມ່ນວ່າຂາຍຊ້ຳຕື່ມຕອນແລງ ພວກເຕະບານຫັ້ນລະກະ ຄັນເຮົາອັນປະມານ 9 ໂມງ 10 ໂມງບໍ່ໄດ້ຂາຍ ເຮົາກໍເລີ່ມມ້ຽນໄວ້ເທື່ອລະໜ້ອຍ. ເອີ ເບິ່ງໂຕຈິງ ຄັນວ່າປະມານ 8 ໂມງ 9 ໂມງ ແຂກບໍ່ມາ ລາວມ້ຽນກາງຄືນເລີຍ. ມ້ຽນເທື່ອລະໜ້ອຍເອົາວ່າ ລະມື້ອັນວັນທີ 20 ມື້ວັນທີ 25 ຄັນວ່າມ້ຽນບໍ່ເບິດນະ ວັນທີ 25 ຕອນເຊົ້າເຮົາກໍມາມ້ຽນອີກ. ຄັນວ່ານະ ແລງມາ ຄັນວ່າແດດມັນເບິດນີ້ ເຮົາມ້ຽນເອົາກະຫຼຳອອກເລີຍບໍ? ເອີ ເນາະ ມ້ຽນກາງຄືນເອົາຕິ ທາງຫຼັງນີ້ ມ້ຽນກາງຄືນເອົາຕິ ທາງຫຼັງນີ້. ຕາຍລະ ຊິໄດ້ມາແກະອີກລວດຈັກກີ່ອັນນີ້. ຕອນມານີ້ ມັດໃສ່ ມັດໃສ່ເດ້. ເບິ່ງ ຖ້າເບິ່ງຕອນມ້າງ ຊິໄດ້ຊອກຜ້າອີ່ພໍ່ອີກ ຜ້າງອມນີ້ ເສຍແລ້ວ ຕາຍລະ ຮັກແຮງເດ້ຜ້າເພິ່ນ ຜ້າງອມຫັ້ນນະ ຊິຊອກເນາະ. ອັນ ໜ້າຈະແມ່ນເຄື່ອງອັນນີ້ເຕັງແຫຼະນີ້ ເບິ່ງນີ້ ດອກໄຟປ້ອມນີ້ປັນມູນຄົນລະອັນນີ້ ປັນມູນຄົນລະອັນ ພໍດີສາມອັນເນາະ. ເອີ ເຄື່ອງໃຊ້ ເຄື່ອງໃຊ້ຫຍັງກໍຊິໄດ້ປັນເຄິ່ງກັນ ປັນມູນປັນມັງກັນ. ເງິນຍັງຄ່ອຍປັນນຳຫຼັງເງິນນະ ສະຫຼຸບອີ່ຫຍັງແລ້ວ ແລ້ວເບິດກ່ອນ. ລຸ້ນເບິ່ງວ່າຊິໄດ້ກຳໄລເທົ່າໃດ ຫຼືວ່າຊິຫຼຸບທຶນ. ສຳລັບຄລິບວິດີໂອນີ້ ຕິກກໍຂໍຕົວລາໄປກ່ອນເດີທຸກຄົນ. ຢ່າລືມ ຢ່າຟ້າວລືມກັນເດີ ຢ່າເພິ່ງລືມກັນນະຈ້າ ເພາະວ່າບໍ່ຄ່ອຍມີເວລາອັບຄລິບເນາະ ມາຂາຍເຄື່ອງ. ຕອນນີ້ແລ້ວ ແລ້ວກໍຊິມີເວລາອັບເຄື່ອງທຸກມື້ ເອີຍ ອັບຄລິບທຸກມື້ ອັບເຄື່ອງວ່າຊັ້ນ ເວົ້າຂາຍເຄື່ອງຫຼາຍ. ວັນນີ້ກໍຊິມີເວລາອັບຄລິບ ເຮັດຄລິບຄືເກົ່າລະບັດນີ້. ງ່າຍພະງ່າຍ ມື້ອື່ນເຊົ້າແທ້ນະ. ເອົາ ລາໄປກ່ອນເດີທຸກຄົນ ບາຍບາຍ.